ເອົາເທດສະການບຸນຈິນຈຽງມາໃຫ້ທຸກທ່ານຕິດຕາມຮັບຊົມ ພີ່ນ້ອງເອີຍ. ດຽວໄປຊົມລາຍລະອຽດນຳກັນເລີຍ ສຳລັບງານເທດສະການບຸນຈິນຈຽງປີ 2025. ໂອ້ ສະໄລເດີຂອງເດັກນ້ອຍອັນນີ້ ປາດໂທ້ ປານພູປານຜານະ ຫຼັງບັກໃຫຍ່ ພີ່ນ້ອງເອີຍ. ເອົາ ມາຕິດຕາມ ໄປທາງໃດກໍເຈີແຕ່ຊ່ວງອັນເທດສະການຈິນຈຽງ ພີ່ນ້ອງ. ມາຕິດຕາມກັບປ່າວິຖີດຽນລາວອີກເທື່ອໜຶ່ງ ໃນເທດສະການຈິນຈຽງຂອງເພິ່ນ ຊົນເຜົ່າມົ້ງ ຫຼືວ່າທາງພີ່ນ້ອງລາວສູງເຮົາເນາະ ຢູ່ໃນພື້ນທີ່ຂອງບ້ານໜອງສອງຫ້ອງ. ສຳລັບຈຸດນີ້ນີ້ກໍຄືກັນ ພີ່ນ້ອງ ຕິດຕາມກັນຕໍ່ ຢູ່ໃນຊ່ວງທ້າຍເດືອນທັນວາ ປີ 2025 ນີ້ແຫຼະ ພີ່ນ້ອງ. ເທດສະການຈິນຈຽງຂອງເພິ່ນ ໂອ້ ກວ້າງໃຫຍ່ຂະໜາດ ພີ່ນ້ອງເອີຍ. ຈັກແມ່ນຫຍັງຕໍ່ແມ່ນຫຍັງຢູ່ໃນພຸ້ນ ດຽວເຮົາຈະພາເລາະທ່ຽວຊົມພາຍໃນນຳຂ້າພະເຈົ້າອີກເທື່ອໜຶ່ງ. ສຸດຍອດເລີຍ ບໍ່ວ່າແຕ່ໜຸ່ມສາວ ເດັກນ້ອຍ ເດັກໜຸ່ມ ເຍົາວະຊົນ ນ້ອງນ້ອຍເຍົາວະຊົນ ນຸ່ງເຄື່ອງເປັນເອກະລັກຂອງຊົນເຜົ່າເພິ່ນ ພີ່ນ້ອງ. ອັນນີ້ເດ້ງດຶງ ເດ້ງດຶງ. ທາງດ້ານນັ້ນກະລົດໄຟຂອງເດັກນ້ອຍຫຼິ້ນ. ເອົາ ເບິ່ງໄປນຳ ພີ່ນ້ອງ ບໍ່ວ່າແຕ່ຂອງເດັກນ້ອຍ ຫຼື ຂອງຜູ້ໃຫຍ່ ເບິ່ງການນຸ່ງຖືເຄື່ອງ ນຸ່ງເຄື່ອງຂອງເພິ່ນໄປນຳ. ໂອ້ ງາມ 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 ງາມ. ຊ່ວງບ່າຍຄ້າຍແລງ ຄົນກຳລັງເລີ່ມທະຍອຍເຂົ້າມາ. ກໍມີແຕ່ພາທຸກທ່ານຕິດຕາມ ຍ່າງເລາະຊົມພາຍໃນງານຂອງເພິ່ນເນາະ. ກໍເຮົາບໍ່ຮູ້ວ່າກິດຈະກຳຂອງເພິ່ນແທ້ຄືອັນໃດ ມີແຕ່ວ່າ ຮູ້ແຕ່ວ່າພາໃຫ້ທຸກທ່ານມາຕິດຕາມຮັບຊົມ ມີແບບຂາຍເຄື່ອງຂາຍຂອງໄປນຳ ການນຸ່ງເຄື່ອງ ນຸ່ງຊຸດຂອງເພິ່ນຫັ້ນເນາະ. ໂອ້ ເປັນເອກະລັກຂອງເພິ່ນ ພີ່ນ້ອງ ກະແຕກຕ່າງແປກໆໄປອີກຈັ່ງໜຶ່ງ ສຳລັບເທດສະການຈິນຈຽງໃນປີ 2025. ກີບ ເສື້ອທຸກໂຕ 38,000 ກີບ ເລເດີແບບແຟຊັນທຸກໂຕ 38,000 ກີບ ເສື້ອແຟຊັນທຸກໂຕ 38,000 ກີບ ເສື້ອທຸກໂຕ 38,000 ກີບ ເລເດີ ເສື້ອແຟຊັນທຸກໂຕ 38,000 ກີບ. ຂຶ້ນຢູ່ກັບບ້ານໜອງສອງຫ້ອງ ພີ່ນ້ອງ ເມືອງໄຊທານີ ນະຄອນຫຼວງວຽງຈັນ. ໂອ້ ຖືວ່າຫຼາຍ ສະຫຼຸບແລ້ວກະພາມາເບິ່ງຄົນ ພີ່ນ້ອງ ມາເບິ່ງເພິ່ນນຸ່ງເຄື່ອງແດ່ ແລ້ວກະຈະມີທາງລາວລຸ່ມເຮົາແດ່ຫັ້ນລະຫວາ ແຕ່ວ່າກະຍັງບໍ່ຫຼາຍທໍ່ພີ່ນ້ອງຊົນເຜົ່າມົ້ງເນາະ ເພາະວ່າເປັນງານຂອງເພິ່ນໂດຍສະເພາະເດ້ ສຳລັບງານນີ້. ເບິ່ງຄົນ ພີ່ນ້ອງເອີຍ. ດຽວເຮົາພາຍ່າງໄປໃນຮອບໆບໍລິເວນ ຍ່າງໄປໃນຮອບບໍລິເວນງານເພິ່ນ ແລ້ວມັນຈະມີອັນໃດໃຫ້ໄດ້ເບິ່ງແດ່. ທັງເຄື່ອງຫຼິ້ນ ທັງເຄື່ອງອັນແນວຢູ່ແນວກິນ ຄົບລົດເລີຍ. ບໍ່ວ່າແຕ່ໜຸ່ມສາວ ກໍມີຫຼາຍລຸ້ນຫຼາຍໄວຄືກັນ ພີ່ນ້ອງ ສຳລັບນຸ່ງເຄື່ອງຂອງເພິ່ນເນາະ ຫຼາຍ. ເອົາ ດຽວເຮົາໄປເບິ່ງທາງດ້ານນີ້ ເພິ່ນຄືວ່າເປັນໂນນດິນອ້ອມ ຢູ່ພາຍໃນນີ້ແມ່ນຫຍັງ ຫຼືວ່າເປັນເດີ່ນທີ່ວ່າຊົນງົວບໍ່ ຫຼືຈັ່ງໃດຫັ້ນນະ. ໂອ້ ສະອອນເພິ່ນນຸ່ງເຄື່ອງເດ້ພີ່ນ້ອງ ສຽງດັງກ້ອງແລ້ງກ້ອງແລ້ງຢູ່. ເອົາ ເບິ່ງຈຸດນີ້ກ່ອນ ຄືອັນໃດ. ໂອ້ ຄິດວ່າໜ້າຈະເປັນງານຊົນງົວ ງົວຊົນຫັ້ນນະ. ແຕ່ວ່າເພິ່ນບໍ່ທັນໄດ້ມີການແຂ່ງ ກໍເລີຍຖືໂອກາດໃຫ້ຄົນເຂົ້າໄປພັກຜ່ອນ ຫຼືວ່າໄປຫຼິ້ນໄດ້ໃນຈຸດນັ້ນເນາະ. ເອົາ ດຽວເຮົາຍ່າງໄປນຳຄັນຄູນີ້ຊະກ່ອນ. ຮູ້ສຶກວ່າຈະສຽງດັງຕຶມໆຢູ່ທາງດ້ານນັ້ນ ໄປເບິ່ງກ່ອນວ່າແມ່ນຫຍັງ ເພິ່ນເຮັດກິດຈະກຳອັນໃດໜຶ່ງບໍ່. ສະຫຼຸບແລ້ວພາພີ່ນ້ອງມາເບິ່ງເຂົາເຈົ້ານຸ່ງເຄື່ອງ ເພາະວ່າເຮົາກໍບໍ່ຄ່ອຍໄດ້ເຫັນວ່າຊັ້ນຕໍ່ໄປ. ຢູ່ ທາງອີສານບ້ານເຮົາກໍບໍ່ມີເດ້ພີ່ນ້ອງເອີຍ ອັນເຄື່ອງແບບນີ້. ນີ້ອັນເວທີຂອງເພິ່ນພີ່ນ້ອງເອີຍ. ໂອ້ ເພິ່ນຈະມີຊົນງົວເດ້. ສະບາຍດີປີໃໝ່ ເພິ່ນວ່າຊັ້ນເດ້. ບຸນກິນກ້ຽງປະຈຳປີ 2025 ຫາປີ 2026 ທີ່ບ້ານທ່າດິນແດງໃຕ້. ເພິ່ນຂຽນປ້າຍ ອ່ານປ້າຍຂອງເພິ່ນເນາະພີ່ນ້ອງ. ໂອ້ ສ່ວນຈຸດນີ້ເພິ່ນຈະເປັນແບບມີກົກໄມ້ ເຕັມໄປດ້ວຍຮົ່ມ ກໍຮົ່ມແບບລຳໄຣລຳໄຣຫັ້ນນະ ມີແດດແດ່ ມີແສງແດດ ມີໄມ້ ມີຮົ່ມຫັ້ນນະ ແບບລາຍໆ. ນີ້ ອັນນີ້ກໍເປັນການສື່ຄວາມໝາຍອັນໃດເຮົາກໍບໍ່ແນ່ໃຈ ທີ່ວ່າເພິ່ນໂຍນໄປໂຍນມາຮັບກັນຫັ້ນເອງເນາະ. ເອົາ ໂອ້ ເບິ່ງຈັ່ງໜຶ່ງກໍເພີນໆໄປເດ້ພີ່ນ້ອງ ກໍຊິມ່ວນຢູ່ເດ້ ຄິດວ່າ. ອັນນີ້ກໍຂໍໂທດນຳ ເພາະວ່າຂ້າພະເຈົ້າເອງກໍບໍ່ໄດ້ເຂົ້າໃຈ ບໍ່ໄດ້ຮູ້ກ່ຽວກັບການສື່ທີ່ວ່າເພິ່ນໂຍນໝາກບານນ້ອຍກັບໄປກັບມາຫັ້ນນະ. ໂອ້ ຊຸດເພິ່ນກໍມີຫຼາຍສີຢູ່ເດ້ພີ່ນ້ອງ. ຫຼາຍອັນນ່າແບບວ່າຊັ້ນຕໍ່ໄປ. ອັນນີ້ກໍເປັນອອກສີມ່ວງໆ ງາມໄປອີກແບບໜຶ່ງ. ບໍ່ແມ່ນນ້ອຍໆເດ້ພີ່ນ້ອງ ເບິ່ງເຄື່ອງນຳເພິ່ນແມ ນຳໂຕເພິ່ນຫັ້ນນະ. ມີລູກຕຸ້ມ ມີອັນນັ້ນອັນນີ້ຫຼາຍ. ຢູ່ໃນຊ່ວງຄ້າຍແລງແລ້ວ ເພິ່ນກຳລັງຈະລວມຕົວກັນໄດ້ມັ້ງ ຄິດວ່າ. ຮູ້ສຶກວ່າຈະໜາແໜ້ນເຂົ້າມາເລື້ອຍເນາະ. ມີແຕ່ຜູ້ງາມໆເດ້ພີ່ນ້ອງ. ເອົາບັນຍາກາດໃຫ້ທຸກທ່ານໄດ້ຮັບຊົມໄປນຳ. ການໂຍນນີ້ກໍບໍ່ແມ່ນວ່າສະເພາະຜູ້ຍິງກັບຜູ້ຊາຍເດ້ພີ່ນ້ອງ ຜູ້ຍິງຄືກັນໂຍນຫາກັນກໍໄດ້ນະ. ເພາະວ່າເຮົາສັງເກດເຫັນ ໂອ້ ມາແຕ່ທາງໃດເນາະນີ້ເນາະ ຝຣັ່ງກໍຍັງນຸ່ງເຄື່ອງເດ້. ໂອ້ ຄືຢູ່ເດ້ລະເນາະ ຄືຢູ່. ໂອ້ ອັນນີ້ເພິ່ນກໍຕັ້ງກ້ອງໄວ້ເລີຍ ຕົວນີ້ຕັ້ງກ້ອງເຊລຟີໄວ້ເລີຍ. ເພິ່ນຕັ້ງກ້ອງໄວ້ຮຽບຮ້ອຍ ບໍ່ຕ້ອງໃຫ້ມີໃຜມາຈັບໃຫ້. ເອົາ ຍ່າງໄປລອບໆໃນບໍລິເວນເພິ່ນໂຍນອັນໝາກບານນີ້ແຫຼະພີ່ນ້ອງ. ເອະ ຊຸດສີເຫຼືອງແບບນີ້ກໍມີເດ້ ຄູ່ບ່າວສາວ. ອັນນີ້ແມ່ນຄູ່ບ່າວສາວເພິ່ນ ເພິ່ນກໍໃຫ້ຊ່າງພາບຖ່າຍຮູບໄວ້. ເອົາ ເບິ່ງໄປອີກຈັກໄລຍະໜຶ່ງກ່ອນພີ່ນ້ອງ ໄປລອບໆໃນຈຸດໆນີ້ແຫຼະ. ເບິ່ງບໍ່ອອກເລີຍ ຈົນຕາລາຍແລ້ວບັດນີ້. ມີແຕ່ຜູ້ງາມໆເວີຍ. ເອົາບັນຍາກາດແປກໆແຕກຕ່າງໃຫ້ທຸກທ່ານໄດ້ຮັບຊົມໄປນຳພີ່ນ້ອງເອີຍ. ຫຼັງຈາກໄປແຕ່ນຳໄຮ່ນຳນາ ເທື່ອໃດກໍ ໂອ້ ຢູ່ກັບລົດໄຖນາ ລົດປັ່ນນາ ຢູ່ກັບລົດດຸດປ່າ ລົດຈົກພຸ້ນ ເທື່ອໃດກໍໄດ້. ເອົາບັນຍາກາດສຳບາຍຫູສຳບາຍຕາ ໃຫ້ຮັບຊົມອີກໄປນຳ ສຳລັບເທດສະການບຸນກິນກ້ຽງຂອງເພິ່ນ. ຈຸດນີ້ກໍຂຶ້ນຢູ່ກັບບ້ານໜອງສອງຫ້ອງພີ່ນ້ອງ ເວົ້າອີກເທື່ອໜຶ່ງ ຢູ່ເມືອງໄຊທານີ ນະຄອນຫຼວງວຽງຈັນ. ຈຸດນີ້ກໍເປັນແບບ ຮົ່ມລື່ນແດ່ ກົກໄມ້ເຕັມເລີຍ. ສະຖານທີ່ນີ້ເໝາະສົມ ແດດລຳໄລລຳໄລໜ້ອຍໜຶ່ງຊ່ວງບ່າຍ. ຕອນນີ້ກໍຄິດວ່າໜ້າຈະບ່າຍ 3 ບ່າຍ 4 ໂມງແລ້ວ. ເບິ່ງໄປເບິ່ງມາກໍມີຫຼາຍລຸ້ນຫຼາຍໄວເດີພີ່ນ້ອງ. ບໍ່ແມ່ນຈະມີແຕ່ຊາວໜຸ່ມເນາະ ລຸ້ນໄວກາງຄົນນີ້ກໍມີ ກໍຫຼາຍ. ສຳລັບງານຂອງເພິ່ນນີ້ ຮູ້ສຶກວ່າຈະເຖິງວັນທີ 28 ເດ້ພີ່ນ້ອງ ຕາມທີ່ເຮົາສອບຖາມເພິ່ນເນາະ. ວັນທີ 28 ຂອງເດືອນທັນວາ ປີ 2025 ເນາະ ຈະຍັງອີກຫຼາຍມື້ຢູ່ເດ້. ພິ່ນໄປນຳພີ່ນ້ອງ. ຮູ້ສຶກວ່າຊຸດນີ້ຈະເດັ່ນຢູ່ ເຫັນມີແຕ່ສອງຄົນເດ້ ຊຸດສີມ່ວງນີ້. ດຽວເຮົາຈະອ້ອມໄປເບິ່ງທາງດ້ານໜ້າເພິ່ນອີກເທື່ອໜຶ່ງກ່ອນ. ສຳລັບທີມນີ້ລະແມ່ນຄູ່ບ່າວສາວເດ້ນີ້ ໂຍນໝາກບານກັບໄປກັບມາ. ສວຍງາມເລີຍແຫຼະຜູ້ນີ້ນີ້ ໂອ້ ສຸດຍອດເລີຍ ຊຸດສີມ່ວງນີ້. ສະຫຼຸບແລ້ວແຕ່ລະຄົນມານີ້ກໍບໍ່ພາດທີ່ຈະຖ່າຍຄລິບ ຖ່າຍຮູບລົງ ສົ່ງໃຫ້ກັນຫັ້ນລະວະ ສາຍເຊລຟີຕ່າງໆ. ນີ້ ສັງເກດເຫັນກຳລັງທະຍອຍມາອີກບໍ່ແມ່ນໜ້ອຍ. ເຮົາເບິ່ງໄປເບິ່ງມາ ຊຸດຂອງເພິ່ນນີ້ກໍມີຫຼາຍແບບເດ້ເນາະ ຫຼາຍແບບ ຫຼາຍລາຍ ແລ້ວກໍຫຼາຍສີຢູ່ເດ້. ສີອອກດຳໆ ກໍແລ້ວແຕ່ຜູ້ທີ່ມັກຫັ້ນລະວະ ຄິດວ່າເນາະ ມັກສີໃດ ກໍເຮັດສີນັ້ນ ລາຍໃດກໍເປັນລາຍນັ້ນຫັ້ນນະ. ເອົາ ຄລິບວິດີໂອນີ້ເຮົາກໍຊິອຳລາພາຈາກ ຈົບໄປກັບບັນຍາກາດຂອງເທດສະການກິນຈຽງຂອງພີ່ນ້ອງເຜົ່າມົ້ງນີ້ແຫຼະພີ່ນ້ອງ. ເອົາ ຂອບອົກຂອບໃຈທຸກທ່ານໃຫ້ການຕິດຕາມ ແລະ ຮັບຊົມ ເອົາບັນຍາກາດເທດສະການກິນຈຽງຂອງເພິ່ນມາໃຫ້ຮັບຊົມພີ່ນ້ອງ. ຜູ້ຄົນໜ້ອຍຫຼາຍສ່ຳໃດ ດຽວເບິ່ງລວມໆພຸ້ນນະ ເຕັມເລີຍ. ກຳລັງຫຼັ່ງມາອີກບໍ່ແມ່ນໜ້ອຍເດ້ພີ່ນ້ອງ. ຍັງທະຍອຍເຂົ້າມາລວມຕົວກັນຢູ່ຈຸດໆນີ້ນີ້ເນາະ. ຖືວ່າເປັນບັນຍາກາດທີ່ຟົດຟື້ນ ແລ້ວກະສວຍງາມສຳລັບເຄື່ອງນຸ່ງຂອງເພິ່ນຫັ້ນນະຫວາ. ງາມອີ່ຫຼີ ແຕກຕ່າງ. ເອົາ ສະຫຼຸບສຸດທ້າຍ ໄວ້ເຈີກັນໃນຄລິບຕໍ່ໄປອີກເທື່ອໜຶ່ງ. ສຳລັບຄລິບນີ້ ຂອບໃຈ ສະບາຍດີ.